ຫຼັງເດ້. ນ້ອງບໍ່ມານຳເຂົາເຈົ້າ ມາກັບອາຈານຄຳເດ້. ມີຖ່າຍຮູບໄປ ຖ່າຍຮູບເສັງ ເບິ່ງ ມາທາງນີ້ໄດ້ຢູ່ ເບິ່ງ ເດ້ ໄລ່ກ່ອນ ເດ້ ໃສ່ລາຍແຫຼງ ອັນນີ້ແກງລາຍແຫຼງ ໃສ່ລາຍແຫຼງ. ອັນນີ້ຄືກັບໃສ່ລາຍ ທີ່ຈິງມັນຄືໃສ່ລາຍ ແມ່ນ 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 ທີ່ຈິງກະທຽມຜູ້ໃຫຍ່ຄືກັນ ອັນນີ້ລະເພິ່ນເລີຍມາໃສ່ລາຍແຫຼງ ເປັນຄຳສັ່ງ ອັນນີ້ຄືລາຍນີ້ບໍ່? ສະໄໝ 1990 ມາບໍ່ໄດ້ເບິດທຸກຄົນນະ ບັດສອງໄປ ມັນເຫຼືອງເນາະ ເປັນຊາຍເປັນຂອງຄົນແມ່. ເຫັນບໍ່ ທຳມະຊາດທີ່ມະນຸດບໍ່ໄດ້ສ້າງຂຶ້ນມາ ແຕ່ທຳມະຊາດສ້າງຂຶ້ນມາເອງ. ອັນນີ້ຫີນຍ້ອຍງາມ. ຕອນນີ້ກຳລັງເດີນທາງກັບ ເດີນທາງກັບ ເດີນທາງກັບ. ນີ້ຄືທາງເຂົ້າ ທາງເຂົ້າຖ້ຳ ທາງທີ່ເຮົາຍ່າງມາເຂົ້າພາຍໃນຖ້ຳ ທີ່ຖ່າຍເມື່ອກີ້ນີ້. ຈັບແລ້ວນະ ຜູ້ຊາຍຊິເຂົ້າໄປໄຫວ້ ເງິນຄຳນ້ຳກອງຟ້າ. ໂອ້ຍ ຢູ່ໃນດິນເຮົາບໍ່ໄດ້ທັບບໍ່ໄດ້ຕ່ອຍຜິດດອກ. ມາຫຍັງອີກບໍ່ນີ້? ຮະ? ມາຫຍັງ? ອໍ ຍ່າງລໍກັບເຮັດມາວ່າ ທາງຍ່າງກັບ. ອັນນີ້ທາງປະຕູ ທາງເຂົ້າ ທາງເຂົ້າຖ້ຳ ຖ້ຳມັງກອນ. ນີ້ຄືທາງເຂົ້າ. ຊິພາໄປເບິ່ງວັດວ່າຊັ້ນ ວັດຢູ່ຕໍ່ໜ້າຖ້ຳມີບໍ່? ເຂົາຂຽນໃນນີ້ ເຂົາຂຽນໃນປ້າຍ ປ້າຍເຂົາຈະບອກ ເບື້ອງຊ້າຍມືເປັນຖ້ຳ ເບື້ອງຂວາມືເປັນວັດ Temple Wallace Temple. This way temple. ອັນນີ້ພາບທຳມະຊາດ. ງາມບໍ່? ອອກຕົນຍາດໂຍມທັງຫຼາຍ ອັນນີ້ຄືພາບທີ່ມີຫົນທາງ ອັນນີ້ຫົນທາງເຂົ້າໄປວັດ ຊິພາໄປເບິ່ງວັດເປັນແບບໃດ. ອັນນີ້ວັດ ອັນນີ້ຄືຖ້ຳ ຖ້ຳພະ. ເອົາ ສຳລັບຄລິບນີ້ເອົາໄວ້ພຽງນີ້ກ່ອນເນາະ. ຂໍເຊີນບັນດາອອກຕົນຍາດໂຍມ ກົດໄລ ກົດແຊ ກົດ Subscribe ໃນຄລິບນີ້ດ້ວຍ ແລ້ວກໍກົດໄລກົດແຊໃຫ້ແດ່. ອັນນີ້ຄືການເດີນທາງເຂົ້າມາຊົມຖ້ຳ ຖ້ຳມັງກອນໃນມື້ນີ້ ກັບທຸກຊອກທຸກມຸມທີ່ຄູບາຖ່າຍຢູ່ໃນຂອບເຂດບໍລິເວນ ບໍ່ວ່າແຕ່ທາງເຂົ້າຖ້ຳ ພາຍໃນຖ້ຳ ແລະກະບໍລິເວນໜ້າຖ້ຳເນາະ. ກະຄືນີ້ຄືທຳມະຊາດທີ່ຄົນເຮົາບໍ່ໄດ້ສ້າງ ແຕ່ທຳມະຊາດຈຶ່ງສ້າງຂຶ້ນມາເອງ ໃຫ້ຄົນໄດ້ຊົມ ໄດ້ເບິ່ງວ່າທຳມະຊາດນີ້ມັນອັດສະຈັນສ່ຳໃດເນາະ ອັດສະຈັນສ່ຳໃດ. ທຸກສິ່ງທຸກຢ່າງ ຫີນທີ່ຍ້ອຍລົງມາຄືຈັ່ງຊີ້ ຍ້ອຍລົງມາຈັ່ງຊີ້ ລ້ວນແຕ່ມັນເປັນຫີນທີ່ຄົນບໍ່ໄດ້ສ້າງ ແຕ່ມັນຍ້ອຍລົງມາເອງ. ອັນນີ້ຄືຄວາມມະຫັດສະຈັນຂອງທຳມະຊາດ. ມາເບິ່ງຝູງປາບາດນີ້. ຝູງປາ ເອົາໄປປ່ອຍໃສ່ໃນຖ້ຳໄດ້ບໍ່ເນາະ? ເອີ ມັນກໍຂຶ້ນໄປພຸ້ນຕິ ຮະ? ມັນກໍຂຶ້ນໄປພຸ້ນແຫຼະ ມັນກໍຂຶ້ນໄປເອງ. ອ້າວ ບໍ່ມີຕົວໃຫຍ່ເນາະ ໂຕສ່ຳກັນເບິດຫວາ? ໂອ້ ຫັ້ນເດຕົວໃຫຍ່. ນີ້ເຂົາບອກເກືອປາ ເກືອປາ ບ່ອນເກືອປາ ເຫັນບໍ່ ປ້າຍເຂົາຂຽນນະ ບ່ອນເກືອປາ. ນີ້ຄືນ້ຳ ນ້ຳອີ່ຫຍັງເຂົາເອີ້ນວ່າ ເອົາມາເບິ່ງ ໄປເບິ່ງປາ. ແມ່ນ ມາເບິ່ງປານີ້ ຝູງປາ. ອັນນີ້ວິທີເອີ້ນປາເຂົ້າມາໂຮມໂຕກັນ. ນີ້ປາກຳລັງເຂົ້າມາໂຮມ.